ດ້ຢູ່. ໄດ້ຢູ່ເນາະ. ດຽວບ່າວ ເຫັນບໍ່ ບ່າວນ້ອຍບໍ່? ບ່າວນ້ອຍລົງມາຮອດແລ້ວບໍ່ດຽວນີ້? ແຕ່ຖ້າເວົ້າກັນໃນມຸມຂອງນັກວິທະຍາສາດເດີພີ່ນ້ອງ, ອັນນີ້ບ່າວຫຼ້ານ້ອຍກະບໍ່ຮູ້ອີ່ຫຍັງທີ່ຫຼາກຫຼາຍເນາະ, ແຕ່ວ່າຊິນຳສະເໜີໄປໃນສິ່ງທີ່ມັນເປັນໄປໄດ້ເນາະ. ຕະປູຢູ່ແບບນີ້ເນາະ ແລະນີ້ກໍຄືຮູຕະປູພີ່ນ້ອງ. ຮູຕະປູອັນນີ້ ບ່ອນນີ້ພີ່ນ້ອງ ທີ່ບ່າວຫຼ້ານ້ອຍເວົ້າໄວ້ຕອນນັ້ນວ່າ ອັນ ຄືຄອງຕະປູ ແຕ່ວ່າບໍ່ແມ່ນຕະປູເນາະ. ອັນນີ້ບ່າວຫຼ້ານ້ອຍກໍວ່າເປັນໄປໄດ້ທີ່ຊິບໍ່ແມ່ນຄອງຕະປູພີ່ນ້ອງນີ້. ກາບສະຫວັດດີ ແລະ ສະບາຍດີ ພໍ່ໆ ແມ່ໆ ພີ່ໆ ນ້ອງໆ FC ທຸກໆທ່ານເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຫຼ້ານ້ອຍຄືເກົ່າເນາະທຸກຄົນເນາະ. ມື້ນີ້ບ່າວຫຼ້ານ້ອຍກັບມາບ້ານນ້ອງອາເບີຍເປັນທີ່ຮຽບຮ້ອຍເນາະພີ່ນ້ອງ. ຫຼັງຈາກທີ່ບ່າວຫຼ້ານ້ອຍ ອັນ ເມືອເຮືອນເມືອບ້ານຂອງບ່າວຫຼ້ານ້ອຍເນາະ, ບ່າວຫຼ້ານ້ອຍກໍຊິພາທຸກຄົນມາອັບເດດເນາະ, ມາເບິ່ງມາແຍງເຮືອນຂອງນ້ອງອາເບີຍພີ່ນ້ອງເນາະ. ຊຶ່ງ ອັນ ເຮົາກັບມາຮອບນີ້ກະ ເຮືອນນ້ອງອາເບີຍເພິ່ນເປີດເດ້ພີ່ນ້ອງເນາະ, ກໍຄືທາງເທິງນີ້ເພິ່ນເປີດໝົດ. ເຮົາກະຍັງບໍ່ທັນໄດ້ຖາມທີມງານວ່າ ໃຜ ອັນ ມີກະແຈເນາະ, ກໍໜ້າຊິເປັນທີມງານຂອງ ອັນ ທີມງານເຮົານີ້ແຫຼະເນາະພີ່ນ້ອງເນາະ ທີ່ເຂົ້າໄປເປີດເນາະ. ຫຼັງຈາກທີ່ເຮົາກັບມາພີ່ນ້ອງ ເຮົາກໍຊິພາ FC ມາເບິ່ງເນາະພີ່ນ້ອງ. ກໍຫຼາຍຄົນກໍຂໍເຂົ້າມາວ່າໃຫ້ມາເບິ່ງ ອັນ ເຮືອນນ້ອງອາເບີຍແດ່ ເພາະວ່າຢາກເບິ່ງເຮືອນນ້ອງອາເບີຍເນາະ. ເຖິງນ້ອງອາເບີຍຊິບໍ່ຢູ່ກໍຢ່າ ໃຫ້ບ່າວຫຼ້ານ້ອຍນີ້ມາຖ່າຍໃຫ້ເບິ່ງເນາະ. ບ່າວຫຼ້ານ້ອຍກະຊິຖ່າຍໃຫ້ເບິ່ງພີ່ນ້ອງ ເນື່ອງໃນໂອກາດທີ່ມີໂອກາດເຂົ້າໄປໃນຫ້ອງເນາະ ຢູ່ເທິງເຮືອນນ້ອງອາເບີຍ. ຄລິບນີ້ບ່າວຫຼ້າຊິນຳສະເໜີ ແລ້ວກະໃຫ້ທຸກຄົນເບິ່ງຊ່ອຍໆກັນເນາະທຸກຄົນເນາະ ທີ່ວ່ານ້ອງອາເບີຍວ່າຟ້າຜ່າ ມັນແມ່ນແທ້ຫຼືບໍ່ເນາະພີ່ນ້ອງເນາະ. ກ່ອນຊິໄປເບິ່ງພີ່ນ້ອງ ຝາກທຸກຄົນກົດໄລກົດແຊເນາະ ເພື່ອເປັນກຳລັງໃຈໃຫ້ບ່າວຫຼ້ານ້ອຍໃນການເຮັດຄລິບແດ່ເນາະ. ໄປພີ່ນ້ອງ ກ່ອນເຮົາຊິຂຶ້ນໄປຢູ່ເທິງເນາະພີ່ນ້ອງ ເຮົາກະຢາກໃຫ້ພີ່ນ້ອງໄດ້ເບິ່ງເຕົາຂອງນ້ອງອາເບີຍກ່ອນເນາະ ວ່າຫຼັງຈາກທີ່ບ່າວຫຼ້ານ້ອຍ ອັນ ກັບບ້ານເມືອເນາະ ບ່າວຫຼ້ານ້ອຍກະໄດ້ເອົາໄມ້ຄ້ຳມ້ຽນເນາະ ເພື່ອບໍ່ໃຫ້ລົມພັດເຕົາຂອງນ້ອງອາເບີຍພີ່ນ້ອງ. ກະຖືວ່າສົມບູນແບບຄືເກົ່າເນາະພີ່ນ້ອງເນາະ. ຕອນທີ່ບ່າວຫຼ້ານ້ອຍ ອັນ ເຕັງໄວ້ກະຍັງເຕັງໄວ້ຢູ່ຄືເກົ່າເນາະ. ກະຊິພາທຸກຄົນມາເບິ່ງ ອັນ ຮອບໆບ້ານກ່ອນເນາະພີ່ນ້ອງ ຈັ່ງຂຶ້ນໄປເທິງ ຈັ່ງເຂົ້າໄປອັບເດດທາງໃນເນາະ. ຊິພາທຸກຄົນມາເບິ່ງຮອບໆກ່ອນ. ກົກກ້ວຍເພິ່ນນີ້ກະເລີ່ມຊິເນົ່າເນາະ ເນື່ອງຈາກຝົນຕົກ ເລີ່ມຊິເນົ່າແລ້ວເດີທຸກຄົນ. ກົກກ້ວຍເພິ່ນນີ້ກະ ຝົນຕົກຫຼາຍວັນ ກົກກ້ວຍກະເນົ່າຄືກັນເນາະພີ່ນ້ອງເນາະ. ເຮົາຊິພາທຸກຄົນເຂົ້າໄປທາງໃນຕໍ່ພີ່ນ້ອງບາດນີ້. ຫຼັງຈາກທີ່ເຮົາເລາະທາງນອກທາງນັ້ນກະຄືຍ່າງໄປບໍ່ໄດ້ແລ້ວທຸກຄົນ ເພາະວ່າມັນ ອັນ ເປັນທາງຕັນເນາະ. ອັນນີ້ກະເປັນເສື້ອຜ້າຂອງນ້ອງອາເບີຍເນາະພີ່ນ້ອງ ກະຊິເອົາມາຕາກໄວ້ຈັ່ງຊີ້ກ່ອນເນາະ ແລ້ວກະເຮົາຈັ່ງຊິເກັບເຂົ້າໄປໃນເນາະ ໃນມື້ໜ້າ. ເປີດເຂົ້າໄປກ່ອນພີ່ນ້ອງ. ໂອເຄ ເຂົ້າມາມື້ໃນແລ້ວເດີພີ່ນ້ອງ. ເຮົາກະຊິພາມາເບິ່ງ ອັນ ໃນບ່ອນທີ່ເຮົາເກັບໄວ້ມື້ນັ້ນກ່ອນພີ່ນ້ອງ. ຮຽບຮ້ອຍພີ່ນ້ອງ ຮຽບຮ້ອຍໝົດເລີຍ. ກໍມີຕັ້ງແຕ່ກົກກ້ວຍເນາະ ທີ່ໜ້າເປັນຫ່ວງກໍຄືວ່າ ເຮົາບໍ່ຮູ້ວ່າມັນເກີດອີ່ຫຍັງຂຶ້ນ ມັນຄືບໍ່ມີໃບເນາະພີ່ນ້ອງເນາະ. ກໍຄືຈັ່ງວ່າມັນຊິເນົ່ານີ້ແຫຼະເນາະ. ພາທຸກຄົນມາເບິ່ງກ່ອນ ຮອບໆບ້ານນ້ອງອາເບີຍເນາະພີ່ນ້ອງ. ກໍຄືອັນນີ້ເນາະພີ່ນ້ອງ ຄືວ່າທີມງານເຮົາມ້າງຈາກບ່ອນຫັ້ນເນາະ ມ້າງຈາກບ່ອນຫັ້ນມາໃສ່ບ່ອນນີ້ແທນເນາະ ກໍຖືວ່າເໝາະສົມຢູ່ເດ້ພີ່ນ້ອງ. ເປັນອັນບ່ອນອາບນົງອາບນ້ຳໄດ້ເລີຍເນາະ. ນີ້ພີ່ນ້ອງນີ້ ຖືວ່າໂອເຄ ບ່ອນນີ້ກໍໄດ້. ແລ້ວກໍເຮົາຊິພາທຸກຄົນເຂົ້າມາເບິ່ງທາງໃນຕໍ່ເນາະ. ທາງໃນເພິ່ນກະຊິປະມານນີ້ ມືດໆແດ່ຈັກໜ້ອຍເດີພີ່ນ້ອງເດີ ເນາະ. ຮຽບຮ້ອຍພີ່ນ້ອງ ພາພີ່ນ້ອງມາສຳຫຼວດເຮືອນນ້ອງອາເບີຍພີ່ນ້ອງ ອ້ອມໆເຮືອນເພິ່ນເນາະ. ນີ້ພີ່ນ້ອງ ຖືວ່າພີ່ນ້ອງບໍ່ຕ້ອງແປກເດີວ່າເປັນຫຍັງກັນ ຄືຈັ່ງວ່າເປີດໜ້າຕ່າງປະເນາະ ພີ່ນ້ອງບໍ່ຕ້ອງແປກເນາະ ເພາະວ່າທີມງານຂອງເຮົາບາງຄົນເນາະ ບ້ານເພິ່ນຢູ່ໄກ ເຮືອນເພິ່ນຢູ່ໄກເນາະ ຢ່າງບ່າວຫຼ້ານີ້ກະ ບ່າວຫຼ້ານ້ອຍນີ້ເນາະ ກະຖືວ່າເຮືອນໄກພີ່ນ້ອງ ບາງເທື່ອກະໄດ້ມີໂອກາດມາພັກຜ່ອນອາໄສເນາະ ເລັກໆນ້ອຍໆໃນເຮືອນຂອງນ້ອງອາເບີຍເນາະ. ໄປພີ່ນ້ອງ ຂຶ້ນເທິງຕໍ່ບາດນີ້ ເຮົາຊິພາທຸກຄົນຂຶ້ນໄປເມືອເທິງຕໍ່. ຂຶ້ນມາເທິງເປັນທີ່ຮຽບຮ້ອຍພີ່ນ້ອງບາດນີ້. ປາດໂທ້ ວິວບ້ານນ້ອງອາເບີຍພີ່ນ້ອງເອີຍ ຕິດໆຂັດໆລະເຮົາກໍໄດ້ ວິວຂອງບ້ານນ້ອງອາເບີຍເດີພີ່ນ້ອງ. ອັນນີ້ເນາະ ກໍຄືມຸມສູງກໍວ່າແມ່ນເນາະ. ອັນນີ້ຫັ້ນ ທາງທີມງານຕົກລົງກັນວ່າຊິໄດ້ມ້າງເດ້ພີ່ນ້ອງ ກະຕ໊ອບອັນນີ້ເນາະ ກໍຄືວ່າມື້ໜ້າມື້ໃນເນາະ ມັນຕ້ອງໄດ້ມ້າງຫັ້ນນະ ແຕ່ເວົ້າກັນລ່ວງໜ້າຊື່ໆ ຄືວ່າໄດ້ມ້າງເດ້ພີ່ນ້ອງ. ໂອເຄ ເຮົາຊິພາທຸກຄົນເຂົ້າມາທາງໃນຕໍ່ເນາະ. ເຂົ້າມາໃນຫ້ອງພີ່ນ້ອງ. ໂອເຄ ພີ່ນ້ອງບໍ່ຕ້ອງແປກເດີວ່າເປັນຫຍັງຄືຈັ່ງວ່າເປີດໜ້າຕ່າງປະ. ທີມງານເພິ່ນບ້ານເຮືອນໄກ ເພິ່ນກະໄດ້ມາພັກຜ່ອນເນາະ. ເຂົ້າເລື່ອງຕໍ່ພີ່ນ້ອງ ທີ່ນ້ອງອາເບີຍເພິ່ນເລົ່າໃຫ້ຟັງມື້ນັ້ນເນາະ ກ່ອນທີ່ນ້ອງອາເບີຍເພິ່ນຊິໄປປາກເຊມື້ໜຶ່ງເນາະພີ່ນ້ອງ ຄືບ່າວຫຼ້ານ້ອຍນີ້ຂຶ້ນມາຫາເພິ່ນຕອນເຊົ້າເນາະ ຄືຕອນກາງຄືນມັນຝົນຕົກ ບ່າວຫຼ້ານ້ອຍກໍເລີຍຂຶ້ນມາຫາເພິ່ນຕອນເຊົ້າ. ຂຶ້ນມາແລ້ວພັດວ່າໃນຫ້ອງນີ້ມືດໝົດເນາະພີ່ນ້ອງ. ນ້ອງອາເບີຍເພິ່ນກະກຳລັງຊິລົງໄປໜຶ້ງເຂົ້າເນາະ ຕອນເຊົ້າເນາະ ກຳລັງຊິລົງໄປເຮັດກິນ ຄືເຫັນຫັ້ນແຫຼະ ຕຳໝາກຫຸ່ງໄປວ່າຊັ້ນແຫຼະເນາະ. ມື້ນັ້ນເພິ່ນທອດປາພີ່ນ້ອງ ບໍ່ແມ່ນຕຳໝາກຫຸ່ງເນາະ ມື້ນັ້ນນ້ອງອາເບີຍທອດປາ. ຂຶ້ນມາແລ້ວເພິ່ນເລົ່າໃຫ້ຟັງວ່າ ບ່າວຫຼ້ານ້ອຍວ່າ ເມື່ອຄືນນີ້ມັນຟ້າຜ່າເສົາເຮືອນນ້ອງອາເບີຍເນາະພີ່ນ້ອງ. ແຕ່ເຮົາກໍແປກໃຈຢູ່ວ່າ ມັນເປັນໄປໄດ້ບໍ່ເນາະ ທັງໆທີ່ເຮືອນເພິ່ນແອ້ມໄວ້ເປັນທີ່ຮຽບຮ້ອຍ ເວລາຟ້າເພິ່ນລົງຫັ້ນ ໜ້າຊິເລືອກບ່ອນລົງ. ກໍຄືຖ້າເວົ້າກັນໃນມຸມຂອງນັກວິທະຍາສາດເດີພີ່ນ້ອງ ອັນນີ້ບ່າວຫຼ້ານ້ອຍກະບໍ່ຮູ້ອີ່ຫຍັງທີ່ຫຼາກຫຼາຍເນາະ ແຕ່ວ່າຊິນຳສະເໜີໄປໃນສິ່ງທີ່ມັນເປັນໄປໄດ້ເນາະ. ກໍຄືນັກວິທະຍາສາດເພິ່ນຫຼາຍໆຄົນເນາະ ເພິ່ນທົດລອງເນາະ ຈາກທີ່ບ່າວຫຼ້ານ້ອຍເຂົ້າໄປຊອກເບິ່ງຂໍ້ມູນເນາະ ທົດລອງກະແສໄຟ ຫຼືວ່າກະແສຟ້າເນາະ ທີ່ຊິລົງ ເພິ່ນຊິເລືອກລົງໃນບ່ອນທີ່ເດັ່ນທີ່ສຸດ ຈຸດທີ່ເດັ່ນທີ່ສຸດເນາະ. ກໍຄືຈັ່ງຊັ້ນ ເພິ່ນເລືອກລົງໃນບ່ອນທີ່ເດັ່ນທີ່ສຸດເນາະ ຈຸດທີ່ສູງທີ່ສຸດເນາະ. ເພິ່ນຊິບໍ່ເລືອກລົງແບບວ່າບ່ອນແບບນີ້ເນາະ ແຕ່ຖ້າເພິ່ນລົງ ເພິ່ນໜ້າຊິລົງຢູ່ທາງຕົ້ນໄມ້ໃຫຍ່ ຕົ້ນໄມ້ຕາຍ ຕົ້ນໄມ້ທີ່ມັນສູງ ຫຼືວ່າພະລັງງານແມ່ເຫຼັກດູດໄຟຟ້າເນາະ ເພິ່ນຊິລົງຈັ່ງຊັ້ນພີ່ນ້ອງ. ອັນນີ້ເວົ້າໃນມຸມຂອງນັກວິທະຍາສາດເນາະ ແຕ່ຖ້າກັບກັນເວົ້າໄປໃນມຸມຂອງໄສຍະສາດ ມັນຕ້ອງເວົ້າໄປໃນມຸມໄສຍະສາດພີ່ນ້ອງ ກໍຄືເສົາຕົ້ນນີ້ເນາະ ນ້ອງອາເບີຍເພິ່ນກະໄດ້ເວົ້າໄວ້ຢູ່ວ່າ ບໍ່ຮູ້ວ່າຄົນທີ່ນຳເສົາມານີ້ ຫຼືວ່າຄົນທີ່ເພິ່ນນັ້ນໄປຕັດເສົານີ້ມານີ້ ເພິ່ນເອົາມາແຕ່ໃສເນາະ ແລະເປັນໄມ້ອີ່ຫຍັງ ນ້ອງອາເບີຍເພິ່ນບໍ່ຮູ້ເດ້ພີ່ນ້ອງເນາະ. ນີ້ພີ່ນ້ອງ ນ້ອງອາເບີຍເພິ່ນບໍ່ຮູ້ ເພິ່ນກະເລີຍບອກບ່າວຫຼ້າໃນມື້ນັ້ນເນາະ. ເວົ້າກັນໃນມຸມໄສຍະສາດກະຄື ໄມ້ນີ້ເປັນໄປໄດ້ບໍ່ທີ່ຊິມີສິ່ງສະຖິດຢູ່ ຫຼືວ່າເພິ່ນສັກສິດວ່າຊັ້ນຊະເນາະ. ຟ້າເພິ່ນກະເລີຍເຕືອນອີ່ຫຍັງສັກຢ່າງເນາະ. ກະຄືພີ່ນ້ອງຝັ່ງໄທ ຫຼືວ່າ FC ຝັ່ງໄທເພິ່ນນັ້ນ ຄອມເມັນມາມື້ນັ້ນເນາະ ຫຼັງຈາກທີ່ບ່າວຫຼ້າລົງຄລິບອັນອັບເດດເຮືອນນ້ອງອາເບີຍກ່ອນກັບບ້ານນັ້ນ ອັນ FC ເພິ່ນກະເວົ້າມາຫຼາຍເຕີບເດ້ພີ່ນ້ອງເນາະ ກະຄືການທີ່ຟ້າເພິ່ນມາຜ່າເຮືອນ ມັນເປັນເລື່ອງທີ່ເປັນຕາຢ້ານຢູ່ເດ້ພີ່ນ້ອງເນາະ. ກະຄືທາງທີ່ດີນີ້ກະຄືໃຫ້ອັນເຮັດບຸນເຮືອນເນາະ ຕັກບາດຢາດນ້ຳເຮັດບຸນຕາມອັນຮີດຕາມຄອງເພິ່ນ. ກະຄືຖ້າວ່າເວົ້າໃນມຸມຂອງບ່າວຫຼ້ານ້ອຍນີ້ກະຄືເປັນລາງບໍ່ດີພີ່ນ້ອງເນາະ ເປັນລາງບໍ່ດີ. ດຽວເຮົາຊິພາພີ່ນ້ອງມາເບິ່ງອັນບ່ອນທີ່ຟ້າລົງໃສ່ເນາະພີ່ນ້ອງ. ຄືນ້ອງອາເບີຍວ່າຕອນທີ່ຟ້າບໍ່ທັນໄດ້ລົງເດີ ຕະປູນີ້ຊິຢູ່ແບບນີ້ເດ້ພີ່ນ້ອງ ຕະປູຢູ່ແບບນີ້ເນາະ. ແລະນີ້ກະຄືຮູຕະປູພີ່ນ້ອງ ຮູຕະປູອັນນີ້ ແລ້ວກະທາງເທິງນຳພ້ອມນີ້ເນາະ. ອັນນີ້ເພິ່ນວ່າເປັນແຊກຂອງຟ້າລົງອັນນີ້ເນາະ ຫຼືວ່າເປັນອັນຮອຍຂອງຟ້າລົງ ລົງມາຮອດລຸ່ມນີ້. ແລ້ວເຮົາມາສັງເກດບ່ອນນີ້ພີ່ນ້ອງ ທີ່ບ່າວຫຼ້ານ້ອຍເວົ້າໄວ້ຕອນນັ້ນວ່າ ອັນຄືຄອງຕະປູ ແຕ່ວ່າບໍ່ແມ່ນຕະປູເນາະ. ອັນນີ້ບ່າວຫຼ້ານ້ອຍກະວ່າເປັນໄປໄດ້ທີ່ຊິບໍ່ແມ່ນຄອງຕະປູພີ່ນ້ອງນີ້ ເບິ່ງ ຄັນວ່າຄອງຕະປູນີ້ ມັນຕ້ອງຂູດໜັກໆ ມັນຈັ່ງຊິໄດ້ສ່ຳນີ້ເນາະ. ອັນນີ້ອັນມັນເປັນຄອງແບບແຊກລົງໄປແບບນີ້ພີ່ນ້ອງ. ບ່າວຫຼ້ານ້ອຍຄິດວ່າມັນເປັນໄປໄດ້ບໍ່ທີ່ຈະເປັນຮອຍຕະປູເນາະ. ແລ້ວກະຫຼັງຈາກທີ່ຟ້າລົງມື້ນັ້ນເນາະ ນ້ອງເພິ່ນເລົ່າໃຫ້ຟັງ ຫຼັງຈາກທີ່ຟ້າລົງກະຄືໂທລະສັບນ້ອງເພິ່ນນັ້ນຊັອດພໍດີພີ່ນ້ອງ ຄືອັນມັນຊັອດໃນປັກໄຟເພິ່ນເນາະ ຊັອດໃນປັກໄຟເພິ່ນນີ້. ເຮົາກະຍັງບໍ່ທັນໄດ້ໂທຫານ້ອງເພິ່ນເນາະ ຈັກໜ້ອຍເຮົາລົງໄປເຮົາຊິໂທຫານ້ອງເພິ່ນພີ່ນ້ອງ ໂທໄປຫຼິ້ນນຳນ້ອງເພິ່ນ. ເຮົາບໍ່ຮູ້ວ່າເພິ່ນຊິວ່າງຫຼືບໍ່ເນາະພີ່ນ້ອງເນາະ ດຽວຈັ່ງວ່າກັນເນາະ. ຖ້າເກີດວ່າບ່າວຫຼ້າໂທຫານ້ອງເພິ່ນແລ້ວເພິ່ນຮັບ ເຮົາກະຊິມາອັບເດດໃຫ້ພີ່ນ້ອງເບິ່ງຕໍ່ເນາະ. ບາງທີເຮົາອາດຈະມີໂອກາດຖ່າຍຄລິບໃຫ້ພີ່ນ້ອງເບິ່ງເນາະ. ອັນນີ້ກະຄືເຫດການທີ່ວ່າຟ້າຜ່າເສົາເຮືອນນ້ອງອາເບີຍເນາະ. ກະມີທັງອັນມຸມທີ່ຊິເປັນໄປໄດ້ ແລ້ວກະມຸມທີ່ເປັນໄປບໍ່ໄດ້ເດີພີ່ນ້ອງເດີເນາະ. ມັນກະແລ້ວແຕ່ຄວາມເຊື່ອຂອງໃຜມັນເດ້ພີ່ນ້ອງ ອັນນີ້ເນາະ. ປົກກະຕິເບິດທຸກຢ່າງເດີພີ່ນ້ອງ ໃນນີ້ກະໄດ້. ໄປ ອອກໄປທາງນອກ ແລ້ວກະລົງໄປທາງລຸ່ມຕໍ່ພີ່ນ້ອງ ບາດນີ້. ໂອເຄພີ່ນ້ອງ ຫຼັງຈາກທີ່ເຮົາລົງມາແຕ່ເທິງເນາະ ບ່າວຫຼ້ານ້ອຍກະສັງເກດເຫັນຕົ້ນໝາກມ່ວງນ້ອງອາເບີຍເນາະພີ່ນ້ອງ ກະຄືຢາກຄ່ອນຂ້າງທີ່ຈະເຫຼືອງເນາະ. ບ່າວຫຼ້ານ້ອຍກະເລີຍຄິດວ່າໜ້າຊິລົດໃຫ້ເພິ່ນແດ່ເນາະ ລົດຕົ້ນໄມ້ໃຫ້ເພິ່ນກ່ອນ ແລ້ວເຮົາຈັ່ງອອກໄປເມືອນອກເນາະພີ່ນ້ອງເນາະ. ໂອເຄພີ່ນ້ອງ ໄປຫົດຕົ້ນໄມ້ໃຫ້ເພິ່ນກ່ອນເນາະພີ່ນ້ອງ. ກະຄືຝົນບໍ່ຕົກນີ້ສອງມື້ແລ້ວເນາະ ແດດກະມີ. ສອງຕົ້ນນີ້ ຄວາມເໝາະສົມໃນການຫົດນີ້ ບ່າວຫຼ້ານ້ອຍບໍ່ຮູ້ວ່າເທົ່າໃດເນາະ ແຕ່ວ່າບ່າວຫຼ້ານ້ອຍຊິຫົດອັນຕົ້ນລະຄຸເນາະພີ່ນ້ອງ. ຫິ້ວໄປກ່ອນບາດນີ້ ກະຄືຊິຫົດຕົ້ນລະຄຸເນາະພີ່ນ້ອງເນາະ. ບາງເທື່ອນ້ອງອາເບີຍເພິ່ນກັບມາໄວເນາະ ບາງເທື່ອນ້ອງອາເບີຍເພິ່ນກັບມາຊ້າ ເຮົາກະຕ້ອງເບິ່ງໃຫ້ເພິ່ນໄປກ່ອນເນາະພີ່ນ້ອງເນາະ. ລົດຖີບນ້ອງອາເບີຍເພິ່ນກະຕັ້ງຢູ່ພີ່ນ້ອງ. ນີ້ພີ່ນ້ອງ ມັນບໍ່ຢາກຂຽວເນາະ ມັນຢາກເຫຼືອງ. ສ່ຳນີ້ໜ້າຊິໄດ້ເນາະພີ່ນ້ອງ ໜ້າຊິພໍເນາະ. ໜ້າຊິພໍ. ໂອ້ ໝາກນາວນ້ອງອາເບີຍພີ່ນ້ອງ ຫຼາຍໜ່ວຍແລ້ວໄດ໋ນີ້. ຫົດໃຫ້ເພິ່ນຕໍ່ພີ່ນ້ອງ. ໂອເຄພີ່ນ້ອງ ຖືວ່າຫົດເປັນທີ່ຮຽບຮ້ອຍເນາະ. ດຽວເຮົາຊິໂທຫານ້ອງອາເບີຍລອງເບິ່ງພີ່ນ້ອງເອີຍ ບໍ່ຮູ້ວ່າເພິ່ນຊິວ່າງຫຼືບໍ່ເນາະ. ດຽວເຮົາຈັ່ງວ່າກັນໃໝ່ພີ່ນ້ອງ. ອັນ ເປັນແນວໃດເກາະ ໄປຢູ່ພຸ້ນສະບາຍດີຢູ່ບໍ່? ມ່ວນ. ມ່ວນບໍ່? ມ່ວນກວ່າຢູ່ບໍ່ ຂຶ້ນຕົ້ນໄມ້ຢູ່ພີ້? ກວ່າຢູ່ດອກ. ກວ່າບໍ່? ກະວ່າ ອັນ ເຮົາຊິເຮັດໄດ້ຢູ່ຕິ? ໄດ້ຢູ່ ໄດ້ຢູ່ເນາະ. ດຽວບ່າວ ເຫັນບໍ່ ບ່າວນ້ອຍບໍ່? ບ່າວນ້ອຍລົງມາຮອດແລ້ວບໍ່ດຽວນີ້? ຫຶ? ບໍ່ ນ້ອງອາເບີຍ ບ່າວນ້ອຍລົງມາຮອດແລ້ວບໍ່? ຍິນຢູ່ບໍ່ນີ້? ຮຽບຮ້ອຍພີ່ນ້ອງ ຕິດຕໍ່ຫານ້ອງອາເບີຍເມື່ອກີ້ເນາະ. ໂອເຄພີ່ນ້ອງ ຫຼັງຈາກທີ່ເຮົາໄດ້ໂທເວົ້າກັບນ້ອງອາເບີຍເນາະ ກໍຄືທີ່ທຸກຄົນເຫັນເນາະ ຕາມນັ້ນແຫຼະພີ່ນ້ອງເອີຍ. ເພິ່ນຢູ່ໄດ້ເດີພີ່ນ້ອງເດີເນາະ ເພິ່ນວ່າໜ້າຈະຢູ່ໄດ້ເນາະ. ກໍຄືຍິນດີນຳນ້ອງເພິ່ນ ແລະ ອີກບໍ່ດົນບໍ່ນານນ້ອງເພິ່ນປັບໂຕໄດ້ ກະນ້ອງເພິ່ນຈະໄດ້ມີຢູ່ມີກິນເນາະພີ່ນ້ອງເນາະ. ແລະນີ້ກໍຄືການອັບເດດເຮືອນຂອງນ້ອງອາເບີຍໃນມື້ນີ້ເນາະພີ່ນ້ອງ. ເຮົາຊິມາອັບເດດໃຫ້ພີ່ນ້ອງເບິ່ງໃໝ່ຄລິບໜ້າເນາະພີ່ນ້ອງເນາະ. ສຳລັບຄລິບນີ້ ບ່າວຫຼ້ານ້ອຍຊິຂໍຈົບຄລິບພຽງເທົ່ານີ້ ເຮົາພໍ້ກັນໃໝ່ໃນຄລິບໜ້າ. ຊິຂໍອຳລາພີ່ນ້ອງ ແລະ ຂໍກ່າວຄຳວ່າ ສະບາຍດີພີ່ນ້ອງ.